ເມື່ອເລີ່ມເຂົ້າ ເລີ່ມຕົ້ນເນາະ ຂ່າວທຳອິດນີ້ ການປຶກສາຫາລືສົ່ງເສີມພັດທະນາກິລາລາວໃຫ້ພົ້ນເດັ່ນ ກຽມເປັນເຈົ້າພາບຊີເກມ ປີ 2031 ເນາະ. ກະຊວງສຶກສາທິການ ແລະ ກິລາ ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ ສາທາລະນະລັດສັງຄົມນິຍົມຫວຽດນາມ ພົບປະປຶກສາຫາລືແລກປ່ຽນການຮ່ວມມືຫຼາຍວຽກງານໃນໄລຍະຜ່ານມາ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ, ໄມຕີຈິດມິດຕະພາບ ໃນອັນດີງາມ ໃນການຊ່ວຍເຫຼືອເຊິ່ງກັນແລະກັນ, ແນໃສ່ກະກຽມຄວາມພ້ອມຮອບດ້ານໃຫ້ລາວເນາະ ໃນການກຽມເປັນເຈົ້າພາບຈັດງານມະຫະກຳກິລາຊີເກມຄັ້ງທີ 36 ໃນປີ 2031 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບ. ໃນວັນທີ 13 ພຶດສະພານີ້ ຢູ່ກະຊວງສຶກສາທິການ ແລະ ກິລາ, ທ່ານນາງ ເລິມ ທິ ເຟືອງແທງ ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມພົບປະກັບທ່ານ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ການພົບປະຄັ້ງນີ້ ສອງຝ່າຍກໍໄດ້ຕີລາຄາສູງກ່ຽວກັບການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນຫຼາຍວຽກງານໃນໄລຍະຜ່ານມາ ກ່ຽວກັບວຽກງານຂະແໜງສຶກສາທິການ ແລະ ກິລາ, ໂດຍສະເພາະທາງລັດຖະບານລາວ ສະເໜີໃຫ້ລັດຖະບານຫວຽດນາມນີ້ສືບຕໍ່ຊ່ວຍເຫຼືອປັບປຸງສູນຝຶກກິລາແຫ່ງຊາດ ທີ່ເປັນໂຄງການຊ່ວຍເຫຼືອຈາກຫວຽດນາມ ເຊິ່ງກໍ່ສ້າງໃນປີ 2009 ເນື່ອງຈາກປັດຈຸບັນມີສະພາບຊຸດໂຊມ ບໍ່ສາມາດນຳໃຊ້ໄດ້ເປັນປົກກະຕິແລ້ວ, ສືບຕໍ່ຊຸກຍູ້ການຊ່ວຍເຫຼືອໂຄງການກໍ່ສ້າງສູນວິທະຍາສາດການກິລາ ເພື່ອນຳໃຊ້ເຂົ້າໃນການກະກຽມນັກກິລາທີມຊາດລາວ ເຂົ້າຮ່ວມແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 36 ໃນປີ 2031 ທີ່ລາວເປັນເຈົ້າພາບ, ສືບຕໍ່ສະໜອງທຶນການສຶກສາໄລຍະຍາວ ໃນສາຂາການກິລາ ແລະ ທຶນຝຶກອົບຮົມໄລຍະສັ້ນ, ໄລຍະກາງ ໃຫ້ແກ່ບຸກຄະລາກອນກິລາ ແລະ ນັກກິລາທີມຊາດ ທັງໃນຮູບແບບນຳສົ່ງວິທະຍາກອນມາຈັດຝຶກອົບຮົມໃຫ້ຢູ່ລາວເນາະ ແລະ ກະໃຫ້ທຶນເກັບຕົວຝຶກຊ້ອມໃນໄລຍະ 3 ຫາ 6 ເດືອນທີ່ຫວຽດນາມ ຈຳນວນ 35 ຫາ 60 ທຶນຕໍ່ປີ ແລະ ໄລຍະປີ 2029 ຫາ 2030 ທີ່ກະກຽມເປັນເຈົ້າພາບງານມະຫະກຳກິລາຊີເກມປີ 2023 ນີ້ ປີ 2031 ເນາະ ຂໍອະໄພ ຈຳນວນ 70 ຫາ 100 ທຶນຕໍ່ປີເນາະ, ສືບຕໍ່ສະໜອງອຸປະກອນການຝຶກຊ້ອມ ແລະ ແຂ່ງຂັນທີ່ຈຳເປັນ ແລະ ໄດ້ມາດຕະຖານໃຫ້ແກ່ປະເພດກິລາຄວາມຫວັງຫຼຽນລາງວັນ, ໂດຍສະເພາະການປະກອບໃຫ້ແກ່ຄູຝຶກກິລາແຫ່ງຊາດ, ສະຖາບັນກິລາກາຍະກຳແຫ່ງຊາດ ເພື່ອກະກຽມນັກກິລາທີມຊາດເຂົ້າຮ່ວມແຂ່ງຂັນງານມະຫະກຳກິລາຊີເກມປີ 2031 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບ. ພ້ອມດຽວກັນນີ້ ຍັງສະເໜີໃຫ້ຝ່າຍຫວຽດນາມສະໜອງທຶນຝຶກອົບຮົມການບໍລິຫານຄຸ້ມຄອງກິລາຄົນພິການເນາະ ໃຫ້ຜູ້ບໍລິຫານການຈັດກິດຈະກຳແຂ່ງຂັນກິລາບານເຕະນັກຮຽນມັດທະຍົມສຶກສາລະຫວ່າງລາວ-ຫວຽດນາມ, ສືບຕໍ່ຊ່ວຍເຫຼືອຝຶກຊ້ອມໃຫ້ແກ່ນັກກິລາຄົນພິການທີມຊາດລາວ ປະເພດກິລາແລ່ນລານ ແລະ ຍົກນ້ຳໜັກ, ພ້ອມທັງແລກປ່ຽນການສົ່ງເສີມມວນຊົນທຸກເພດໄວ ເຂົ້າຮ່ວມຂະບວນການອອກກຳລັງກາຍເພື່ອສຸຂະພາບ ແລະ ສົ່ງເສີມກິລາພື້ນເມືອງ. ເອົາ ອັນນີ້ກໍເປັນການພົບປະປຶກສາຫາລືເນາະ ການລະຫວ່າງສອງລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ລັດຖະມົນຕີກະຊວງວັດທະນະທຳເນາະ, ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຂອງຫວຽດນາມ. ມາຕໍ່ທີ່ຂ່າວທີສອງເນາະ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຕ້ອນຮັບເອກອັກຄະລັດຖະທູດຕຸລະເຄຍປະຈຳລາວ ໃນວັນທີ 14 ພຶດສະພານີ້ ຢູ່ຫ້ອງຮັບແຂກກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ເລັ່ນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຕ້ອນຮັບທ່ານນາງ ໂອຢາ ຢາຊັດ ເອກອັກຄະລັດຖະທູດແຫ່ງສາທາລະນະລັດຕຸລະເຄຍປະຈຳລາວ. ພ້ອມດຽວກັນນີ້ ກໍມີຜູ້ແທນທີ່ກ່ຽວຂ້ອງທັງສອງຝ່າຍນີ້ເຂົ້າຮ່ວມ. ຈຸດປະສົງເນາະ, ຈຸດປະສົງໃນການພົບປະຄັ້ງນີ້ ເພື່ອເຂົ້າຢ້ຽມຢາມຄຳນັບ ແລະ ປຶກສາຫາລືວຽກງານການຮ່ວມມືຂອງທັງສອງຝ່າຍໃນໄລຍະຜ່ານມາ, ລວມທັງແຜນການຮ່ວມມືໃນຕໍ່ໜ້າ ເນື່ອງໃນໂອກາດມາດຳລົງຕຳແໜ່ງເປັນເອກອັກຄະລັດຖະທູດແຫ່ງສາທາລະນະລັດຕຸລະເຄຍປະຈຳລາວຄົນໃໝ່. ໃນໂອກາດພົບປະຄັ້ງນີ້, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຕີລາຄາສູງຕໍ່ການຮ່ວມມືສອງຝ່າຍ, ເຊິ່ງສາທາລະນະລັດຕຸລະເຄຍ ແລະ ລາວ ມີແນວທາງກ່ຽວກັບວຽກງານກະສິກຳ ແລະ ສິ່ງແວດລ້ອມຄ້າຍໆຄືກັນເນາະ. ໃນໄລຍະຜ່ານມານີ້, ສາທາລະນະລັດຕຸລະເຄຍ ໄດ້ມີການຮ່ວມມືກັບສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ໂດຍສະເພາະແມ່ນວຽກງານການຜະລິດເຂົ້າ ຕິດພັນກັບການສົ່ງເສີມດ້ານການຜະລິດແນວພັນເຂົ້າ, ໂດຍວຽກງານດັ່ງກ່າວເປັນການຮ່ວມມືແບບຮູບປະທຳ. ພ້ອມດຽວກັນນີ້ ສອງຝ່າຍເຫັນດີໃຫ້ສືບຕໍ່ການຮ່ວມມືສອງຝ່າຍໃນຕໍ່ໜ້າ ໂດຍການຊຸກຍູ້ການມີສ່ວນຮ່ວມຂອງນັກທຸລະກິດ, ພ້ອມທັງສະເໜີໃຫ້ມີການພົບປະແລກປ່ຽນ, ການຈັດສຳມະນາລະຫວ່າງຜູ້ປະກອບການ, ນັກລົງທຶນ ເພື່ອເຮັດໃຫ້ການຮ່ວມມືໃນຂົງເຂດກະສິກຳ ແລະ ສິ່ງແວດລ້ອມທັງສອງປະເທດ ໃຫ້ມີບາດກ້າວໃໝ່ທີ່ຍິ່ງໃຫຍ່ກວ່າເກົ່າ. ເອົາ ອັນນີ້ກໍເປັນຂ່າວຄາວກ່ຽວກັບກະຊວງກະສິກຳ ແລະ ສິ່ງແວດລ້ອມ ຕ້ອນຮັບເອກອັກຄະລັດຖະທູດຕຸລະເຄຍຄົນໃໝ່ປະຈຳລາວນະ ໃນໂອກາດທີ່ເພິ່ນໄດ້ດຳລົງຕຳແໜ່ງໃໝ່ ເພິ່ນມາປະຈຳການໃໝ່ເນາະ. ມາສືບຕໍ່ ຫົວໜ້າກົມໃຫຍ່ເສນາທິການກອງທັບ ລົງເຄື່ອນໄຫວຢ້ຽມຢາມ ແລະ ໂອ້ລົມພະນັກງານຫຼັກແຫຼ່ງເຫຼົ່າຮົບກົດລັບ ໃນວັນທີ 12 ພຶດສະພານີ້ ສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ກໍໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມພະນັກງານຫຼັກແຫຼ່ງເຫຼົ່າຮົບກົດລັບ ໂດຍການຕ້ອນຮັບຂອງສະຫາຍພົນຈັດຕະວາ ຄຳເຫຼັກ ວົງດອນໄຊ ຫົວໜ້າກົມກົດລັບ ກົມໃຫຍ່ເສນາທິການກອງທັບ, ມີຄະນະພັກຄະນະບັນຊາ ຕະຫຼອດຮອດພະນັກງານເຫຼົ່າຮົບ, ພະນັກງານຫຼັກແຫຼ່ງກົມກົດລັບເນາະ, ກົມກົດລັບ ແລະ ກົມກອງທີ່ຂຶ້ນກັບເຫຼົ່າຮົບກົມກົດລັບນີ້ເຂົ້າຮ່ວມ. ສະຫາຍພົນຈັດຕະວາ ຄຳເຫຼັກ ວົງດອນໄຊ ຫົວໜ້າກົມກົດລັບ ກົມໃຫຍ່ເສນາທິການກອງທັບ ກໍໄດ້ລາຍງານໂດຍຫຍໍ້ກ່ຽວກັບພາລະບົດບາດຂອງເຫຼົ່າຮົບກົດລັບ ໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ ໂດຍປິ່ນອ້ອມມີສີ່ໜ້າທີ່ໃຫຍ່ 26 ແຜນງານ ທີ່ກະຊວງປ້ອງກັນປະເທດນີ້ວາງອອກ, ເຊິ່ງກົມກົດລັບໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບຂັ້ນຕົນ, ຂັ້ນກົມກອງທີ່ຂຶ້ນກັບ ມີຄຸນທາດການເມືອງໜັກແໜ້ນ, ມີຄວາມອຸ່ນອຽນທຸ່ນທ່ຽງ, ເຮັດສຳເລັດໜ້າວຽກຕາມການມອບໝາຍໄດ້ເປັນຢ່າງດີ. ໃນໂອກາດນີ້ ສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ຕີລາຄາສູງຕໍ່ຜົນສຳເລັດຫຼາຍດ້ານ ທີ່ຄະນະພັກຄະນະບັນຊາກົມກົດລັບ ກົມກອງສ້າງໄດ້ຕະຫຼອດໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາກົມກົດລັບ ກົມກອງ ຈົ່ງສືບຕໍ່ເຮັດວຽກທາງດ້ານການເມືອງເນາະ ເປັນສຳຄັນ, ແນໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບຂັ້ນຕົນ ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີສະຕິຕື່ນຕົວ, ປະຕິບັດເຈັດລະບອບ 17 ວຽກຢ່າງເຂັ້ມງວດ, ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງກອງທັບ, ເປັນເຈົ້າການໃນການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕອບຕ້ານທຸກກົນອຸບາຍຫັນປ່ຽນໂດຍສັນຕິຂອງອິດທິກຳລັງປົນລະປັກ ເພື່ອໃຫ້ມີຄວາມສະຫງົບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍ. ໄປພ້ອມກັນນັ້ນ ກໍຍັງໄດ້ເອົາໃຈໃສ່ປັບປຸງແຜນວຽກ, ວິທີເຮັດວຽກຂອງຄະນະພັກ, ຄະນະບັນຊາແຕ່ລະຂັ້ນໃຫ້ສອດຄ່ອງ, ຕັ້ງໜ້າກໍ່ສ້າງພະນັກງານໃຫ້ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງຕາມແນວທາງປ່ຽນແປງໃໝ່ຂອງພັກ, ພ້ອມທັງປົກປັກຮັກສາພື້ນຖານໂຄງລ່າງໃຫ້ມີຄວາມໝັ້ນຄົງຖາວອນ, ເພີ່ມທະວີການສ້າງພາລະກິດກັບທີ່ຕາມທ່າແຮງບົ່ມຊ້ອນຂອງກົມກອງ, ຮັບປະກັນການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສົ່ງເສີມການສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ ເພື່ອແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນເປັນກ້າວໆ. ຂໍ້ມູນຂ່າວສານເນາະ, ກົມໃຫຍ່, ຫົວໜ້າກົມໃຫຍ່ເສນາທິການກອງທັບລົງເຄື່ອນໄຫວຢ້ຽມຢາມ ແລະ ໂອ້ລົມພະນັກງານນັກຮົບ, ພະນັກງານຫຼັກແຫຼ່ງ, ນັກຮົບກົມກົດລັບ ວ່າຊັ້ນຊະ, ກະຊວງປ້ອງກັນປະເທດ. ອອກຈາກກະຊວງປ້ອງກັນປະເທດ ມາຕໍ່ທີ່ນະຄອນປາກເຊ ຈັດຂະບວນປູກດອກໄມ້ຕົ້ນໄມ້ເນາະ ຕາມດອນກາງທາງ ເພື່ອເພີ່ມຄວາມສວຍສົດງົດງາມຢູ່ພາຍໃນຕົວເມືອງ. ນະຄອນປາກເຊ ແຂວງຈຳປາສັກນີ້ ກໍໄດ້ເປີດຂະບວນການປູກດອກໄມ້ ແລະ ກໍຕົ້ນໄມ້ເນາະ ຕາມດອນກາງທາງ ເພື່ອເພີ່ມສີສັນ ແລະ ກໍປັບປຸງທັດສະນີຍະພາບ ຫຼືວ່າພູມິທັດຂອງເທດສະບານ ໃຫ້ມີຄວາມສວຍສົດງົດງາມ ເປັນລະບຽບຮຽບຮ້ອຍ ແລະ ກໍສ້າງຄວາມປະທັບໃຈໃຫ້ກັບປະຊາຊົນເນາະ, ນັກທ່ອງທ່ຽວເນາະ ທີ່ວ່າເດີນທາງມາຢ້ຽມຢາມນະຄອນປາກເຊນັ້ນ. ພິທີນີ້ກໍໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ພຶດສະພານີ້ ໂດຍມີທ່ານ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກເນາະ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ພະນັກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ, ທ່ານ ບຸນຍະເດດ ທອງສະຫວັນ ເລຂາພັກນະຄອນປາກເຊ ພ້ອມດ້ວຍພະແນກການອ້ອມຂ້າງເຂົ້າຮ່ວມເນາະ, ປະທານຕາແສງ ນີ້ ປະທານປົກຄອງຕາແສງ ໂດຍໄດ້ກຳນົດເອົາດອນກາງທາງເນາະ, ກ ຳນົດເອົາດອນກາງທາງຕາມທາງເລກທີ 13 ເປັນຈຸດສຳຄັນຕົ້ນຕໍໃນການປູກ, ເລີ່ມແຕ່ວົງວຽນຂັນມົງຫາໂຮງຮຽນ SOS ໂດຍບາງຈຸດເປັນການປູກເພີ່ມ ແລະ ບາງຈຸດເປັນການປູກໃໝ່ເນາະ. ສຳລັບພັນດອກໄມ້ ແລະ ຕົ້ນໄມ້ທີ່ນຳມາປູກປະກອບມີດອກເຈ້ຍ 1,500 ເບ້ຍ, ຕົ້ນເຕີຍເຫຼືອງເນາະ 2,000 ເບ້ຍ, ຕົ້ນລີ້ນມັງກອນນີ້ 1,000 ເບ້ຍ. ໃນນັ້ນ ບໍລິເວນວົງວຽນຂັນມົງ ໄດ້ປູກຕົ້ນດອກເຈ້ຍນີ້ໃສ່ໂຖດອກໄມ້ນີ້ 100 ໂຖ ແລະ ປູກລົງດິນອີກນີ້ 265 ຕົ້ນ, ລວມທັງໝົດທັງມວນນີ້ແມ່ນ 365 ຕົ້ນເນາະ. ສ່ວນບໍລິເວນວົງວຽນພູ ວັດພູ ໄດ້ປູກຕົ້ນເຕີຍເຫຼືອງນີ້ 60 ຕົ້ນ. ສຳລັບດອນກາງທາງ ຕັ້ງແຕ່ທາງເຂົ້າບ້ານແກຫາສະໜາມກິລາຫຼັກ 2 ໄດ້ປູກຕົ້ນດອກເຈ້ຍນີ້ 454 ຕົ້ນ ແລະ ຕົ້ນເຕີຍເຫຼືອງນີ້ 1,385 ຕົ້ນ. ເອົາ ນີ້ກໍແມ່ນການປະດັບປະດາເນາະ ຕົວເມືອງຢູ່ໃນນະຄອນປາກເຊ ຊຶ່ງນຳໂດຍທ່ານເລຂາພັກແຂວງ ແລ້ວກໍມີເລຂາຄະນະບໍລິຫານງານພັກນະຄອນປາກເຊ ແລ້ວກໍພາກສ່ວນກ່ຽວຂ້ອງ ລວມເຖິງມວນຊົນນີ້ໄດ້ເຂົ້າຮ່ວມ ເນື່ອງຈາກວ່າໄລຍະນີ້ກໍເພື່ອກະກຽມຫັ້ນແຫຼະເນາະ ເປັນການກະກຽມຂະບວນເປີດຂະບວນການປູກຕົ້ນໄມ້ແຫ່ງຊາດ ຫຼືວ່າຕິດພັນກັບວັນທີ 1 ມິຖຸນາຫັ້ນແຫຼະ ວັນເດັກນ້ອຍສາກົນ ແລ້ວກໍເປັນວັນປູກຕົ້ນໄມ້ແຫ່ງຊາດໄປພ້ອມ ຕິດພັນໃຫ້ມັນເປັນຂະບວນການຟົດຟື້ນ ແລ້ວກໍເປັນການປະດັບປະດາຕົວເມືອງໃຫ້ມັນມີສວຍສົດງົດງາມ ມີຄວາມສວຍສົດງົດງາມ. ປູກໄປແລ້ວກໍຕ້ອງມີການບົວລະບັນຮັກສາເນາະ ມີການບົວລະບັນຮັກສາ ບໍ່ແມ່ນປູກໄປແລ້ວກໍປະໄປ ຄືຢູ່ບາງບ່ອນບາງທີ່ເນາະ ໃຊ້ງົບປະມານບັກຫຼາຍໃນການປູກຕົ້ນໄມ້ຢູ່ດອນກາງທາງນີ້. ຢູ່ນະຄອນຫຼວງວຽງຈັນເອງກໍເຊັ່ນດຽວກັນນະ ຢູ່ບາງຈຸດບາງເສັ້ນທາງນີ້ນະ ປູກໄປແລ້ວບໍ່ມີການບົວລະບັນຮັກສາ ຫຼືວ່າປູກໄປເກີນກຳລັງທີ່ບົວລະບັນຮັກສາໄດ້ ກໍເຮັດໃຫ້ມັນເກີດເປັນປ່າເປັນຮົກ ເປັນຮົກ ເປັນປ່າຫຍ້າ ແລ້ວກໍມັນກໍບໍ່ງາມແຫຼະ ບັດນັ້ນນະ ດອກໄມ້ມັນກໍກາຍເປັນປ່າຫຍ້າຮົກເຮື້ອໄປ ແລ້ວມັນກໍບໍ່ຢາກງາມປານໃດ. ສະນັ້ນ ຖ້າວ່າປູກແລ້ວ ຢູ່ບ່ອນໃດກໍແລ້ວແຕ່ເນາະ ຊົມເຊີຍເນາະ ນະຄອນປາກເຊເພິ່ນເອົາໃຈໃສ່ແທ້ໆເນາະ ແຕ່ວ່າຢູ່ບາງບ່ອນບາງທີ່ກໍຂໍຝາກໄວ້ ຖ້າວ່າປູກໄວ້ແລ້ວ ກໍຕ້ອງມີການບົວລະບັນຮັກສາເບິ່ງແຍງ ບໍ່ແມ່ນຊິປ່ອຍໃຫ້ມັນຊຸດໂຊມໄປຈັ່ງຊັ້ນເນາະ. ປະຊາຊົນກໍມີການເປີດຂະບວນການອອກແຮງງານວັນເສົາແດງບໍ ປະຊາຊົນຢູ່ເຂດນັ້ນ ຢູ່ເຂດໃກ້ຄຽງນັ້ນ ຢູ່ບ້ານນັ້ນ ຕິດພັນກັນ ກໍເປີດຂະບວນການອອກແຕ່ລະອາທິດເນາະ ບໍ່ແມ່ນວ່າຊິໃຫ້ແຕ່ພາກສ່ວນເທດສະບານ ບໍ່ວ່າຊິໃຫ້ແຕ່ພາກສ່ວນອົງການບໍລິການຕົວເມືອງຫັ້ນເປັນຜູ້ຈັດຕັ້ງປະຕິບັດຝ່າຍດຽວ ມັນກໍບໍ່ລອດແຫຼະເນາະ. ຄົນບັກຫຼາຍໆ ຄົນໜ້ອຍໆໜຶ່ງ ວຽກບັກຫຼາຍໆ ພັດວ່າມັນກໍລົ້ນມື ມັນກໍເຮັດບໍ່ລອດ. ສະນັ້ນ ເຮົາເອງກໍຕ້ອງເປັນເຈົ້າການຊ່ອຍກັນ ປະຊາຊົນເອງກໍເຊັ່ນດຽວກັນ ປູກແລ້ວກໍຕ້ອງມີການບົວລະບັນຮັກສາ ຖ້າບໍ່ມີການບົວລະບັນຮັກສາ ແນ່ນອນຕາຍຖິ້ມລ້າໆ ເສຍເງິນເນາະ. ເອົາ ມາຕໍ່ທີ່ງານສຳມະນາວິທະຍາສາດກ່ຽວກັບການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ກະຊາຍແບບຍືນຍົງ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ກໍໄດ້ຈັດກອງປະຊຸມສຳມະນາວິທະຍາສາດກ່ຽວກັບການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ກະຊາຍແບບຍືນຍົງຕາມລຳແມ່ນ້ຳຂອງ ແລະ ນ້ຳສາຂາອື່ນໆເນາະ ຢູ່ໃນລາວນີ້ ເຊິ່ງວ່າກອງປະຊຸມດັ່ງກ່າວນີ້ກໍຈັດຂຶ້ນໃນວັນທີ 14 ພຶດສະພາ 2026 ຢູ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ລີເບີລີ ບົວປ້າວ ປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນເນາະ, ກໍມີຫົວໜ້າພະແນກການຮ່ວມມືສະຖານທູດອັງກິດປະຈຳລາວ ແລະ ກໍພາກສ່ວນກ່ຽວຂ້ອງນີ້ເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການບັນຍາຍພິເສດ ການບັນຍາຍພິເສດຈາກປະທານ ແລະ ຄະນະປະທານທັງສີ່ທ່ານ ແລະ ກໍໄດ້ຮັບຟັງການສະເໜີຜົນການຄົ້ນຄວ້າວິທະຍາສາດທັງສອງບົດເນາະ. ບົດທີໜຶ່ງນີ້ແມ່ນການທົບທວນສະຖານະພາບຂອງແມ່ນ້ຳຂອງ ແລະ ສອງນີ້ ຜົນການປະເມີນການຂຸດຄົ້ນແຮ່ຫີນ ແລະ ຊາຍຕາມລຳແມ່ນ້ຳຂອງ ແລະ ນ້ຳສາຂາຕ່າງໆຢູ່ໃນລາວນີ້ ທົບທວນຄືນບັນດານະໂຍບາຍ, ລະບຽບກົດໝາຍ, ກົນໄກການປະສານງານ, ຊ່ອງວ່າງ ແລະ ກໍຂໍ້ສະເໜີແນະແນວ ຫຼືວ່າແນວທາງນະໂຍບາຍ, ເຊິ່ງເນື້ອໃນຈິດໃຈອັນສຳຄັນຕົ້ນຕໍນີ້ຂອງບົດລາຍງານຜົນການສຶກສາດັ່ງກ່າວນີ້ ກໍສາມາດສະຫຼຸບສັງລວມ ກໍຄືມີແຮ່ຫີນ, ແຮ່ຊາຍ ແມ່ນຊັບພະຍາກອນທຳມະຊາດເນາະ ທີ່ໄດ້ຮັບການນຳໃຊ້ມາຫຼາຍ, ໂດຍສະເພາະແມ່ນການນຳໃຊ້ເຂົ້າໃນການກໍ່ສ້າງພື້ນຖານໂຄງລ່າງ, ເສັ້ນທາງຄົມມະນາຄົມ, ອາຄານທີ່ຢູ່ອາໄສເນາະ, ຕົວເມືອງ ແລະ ອື່ນໆ. ເຖິງວ່າການຂຸດຄົ້ນ ແລະ ນຳໃຊ້ຫີນ ແລະ ຊາຍຈະປະກອບສ່ວນຢ່າງຕັ້ງໜ້າເຂົ້າໃນການຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ແຕ່ການຂຸດຄົ້ນ ແລະ ນຳໃຊ້ແຮ່ຫີນແຮ່ຊາຍນີ້ກໍຕິດພັນກັບຄວາມສ່ຽງທາງສັງຄົມໄດ໋ ແລະ ກໍສິ່ງແວດລ້ອມຫຼາຍປະການ, ໂດຍສະເພາະແມ່ນຕາເຮັດໃຫ້ຕາຝັ່ງເຈື່ອນເນາະ. ສົ່ງຜົນກະທົບຕໍ່ຄຸນນະພາບຂອງນ້ຳ, ຖິ່ນອາໄສຂອງສັດນ້ຳເນາະ, ຄວາມຫຼາກຫຼາຍຂອງຊີວະນານາພັນ ແລະ ວິຖີການດຳລົງຊີວິດຂອງປະຊາຊົນ. ສູນກາງພັກລັດຖະບານຂອງລາວນີ້ກໍໄດ້ໃຫ້ຄວາມສຳຄັນຕໍ່ການປົກປັກຮັກສາສິ່ງແວດລ້ອມ, ການພັດທະນາແບບຍືນຍົງ ແລະ ການນຳໃຊ້ຊັບພະຍາກອນທຳມະຊາດທີ່ມີຢູ່ຢ່າງມີຈຳນວນຈຳກັດ ໃຫ້ເກີດຜົນປະໂຫຍດສູງສຸດ. ແຕ່ເຖິງຢ່າງໃດກໍຕາມເນາະ, ກົນໄກການຄຸ້ມຄອງການຂຸດຄົ້ນຫີນ ແລະ ຂຸດຄົ້ນຊາຍຢູ່ລາວ ກໍຍັງມີຈຸດອ່ອນ ແລະ ມີຊ່ອງວ່າງບາງປະການ ທີ່ຈະຕ້ອງໄດ້ຮັບການປັບປຸງໃຫ້ເຂັ້ມແຂງຂຶ້ນຕື່ມ, ເປັນຕົ້ນແມ່ນການປະສານງານ ແລະ ການນຳພາໃນການຄຸ້ມຄອງພາຍໃຕ້ຂະແໜງການ, ຍັງຂາດແຜນການ ແລະ ກະແຜນການຂຸດຄົ້ນທີ່ມີປະສິດທິພາບ ແລະ ກະມີປະສິດທິຜົນສູງ, ການອະນຸລັກໂຄງການຂຸດຄົ້ນແຮ່ຫີນແຮ່ຊາຍໃນປັດຈຸບັນ ຍັງອີງໃສ່ການສະເໜີຂອງຜູ້ລົງທຶນເປັນຕົ້ນຕໍ, ເຮັດໃຫ້ຄວາມສ່ຽງຕໍ່ສັງຄົມກັບສິ່ງແວດລ້ອມມີຄວາມສ່ຽງຫັ້ນແຫຼະ. ການຄຸ້ມຄອງຜົນກະທົບຕໍ່ສັງຄົມ ແລະ ສິ່ງແວດລ້ອມ ບໍ່ທັນມີປະສິດທິພາບ ແລະ ມີປະສິດທິຜົນເທົ່າທີ່ຄວນ, ເນື່ອງຈາກເກີດຈາກຫຼາຍສາເຫດເນາະ, ໃນນັ້ນລວມມີຄວາມສາມາດ ແລະ ປະສົບການສະເພາະດ້ານຂອງພະນັກງານຂະແໜງການທີ່ກ່ຽວຂ້ອງບໍ່ທັນເປັນອິດສະຫຼະ, ດ້ານການເງິນງົບປະມານ, ຊ່ອງວ່າງຂອງລະບຽບກົດໝາຍ ແລະ ອື່ນໆ. ລະບຽບກົດໝາຍທີ່ກ່ຽວຂ້ອງບາງສະບັບຍັງບໍ່ທັນສອດຄ່ອງ ແລະ ການຕິດຕາມຄວບຄຸມການຂຸດຄົ້ນ, ການລັກລອບຂຸດຄົ້ນຍັງບໍ່ທັນເຂັ້ມແຂງ. ເພື່ອວ່າຍົກສູງປະສິດທິພາບ, ປະສິດທິຜົນ, ຄວາມຍືນຍົງຂອງການຂຸດຄົ້ນແຮ່ຫີນແຮ່ຊາຍຢູ່ລາວໃຫ້ສູງຂຶ້ນຕື່ມ, ບົດລາຍງານຜົນການສຶກສານີ້ມີຂໍ້ສະເໜີແນະຫຼາຍຢ່າງເນາະ, ໂດຍສະເພາະແມ່ນສູນກາງພາກລັດຖະບານ ແລະ ຂະແໜງການທີ່ກ່ຽວຂ້ອງ ກໍໄດ້ນຳເອົາໄປພິຈາລະນາປັບປຸງໃຫ້ມີຄວາມເຂັ້ມແຂງຂຶ້ນຕື່ມ, ເຊິ່ງໃນນັ້ນລວມມີການຍົກລະດັບຈຸດການປະສານງານ, ການຄຸ້ມຄອງ, ພິຈາລະນາການອະນຸມັດການຄຸ້ມຄອງຂຸດຄົ້ນແຮ່ຫີນແຮ່ຊາຍ ຕາມກົດໝາຍບໍ່ແຮ່ປີ 2017 ເຊັ່ນດຽວກັບບໍ່ແຮ່ອື່ນໆເນາະ, ເພີ່ມທະວີຄວາມເຂັ້ມແຂງໃນການຄຸ້ມຄອງຜົນກະທົບທາງສັງຄົມ, ສິ່ງແວດລ້ອມ, ທົບທວນ ແລະ ປັບປຸງບັນດາກົດໝາຍ ແລະ ກົດລະບຽບທີ່ຂັດກັນເນາະ ໃຫ້ສອດຄ່ອງກັນ, ດຳເນີນການສຶກສາຄາດຄະເນຄວາມຕ້ອງການ, ການຊອກຄົ້ນສຳຫຼວດ ແລະ ກະສ້າງແຜນຂຸດຄົ້ນທີ່ມີປະສິດທິພາບ ແລະ ປະສິດທິຜົນ, ເພີ່ມທະວີການຈັດຕັ້ງປະຕິບັດກົດໝາຍ ແລະ ກົດລະບຽບທີ່ກ່ຽວຂ້ອງໃຫ້ເຂັ້ມງວດຂຶ້ນຕື່ມ, ເພີ່ມທະວີການສະກັດກັ້ນ ແລະ ປາບປາມການລັກລອບການຂຸດຄົ້ນທີ່ບໍ່ຖືກຕ້ອງຕາມກົດໝາຍ. ອັນນີ້ກະເປັນການຄຸ້ມຄອງເນາະ, ກະດີແຫຼະ ເພິ່ນມີລະບຽບການ ມີແບບແຜນໃໝ່ເນາະ, ຜ່ານມາກະມີລະບຽບ ມີກົດໝາຍ ແຕ່ກະບາງຄັ້ງບາງຄາວການຈັດຕັ້ງປະຕິບັດກົດໝາຍ ມັນກະຍັງບໍ່ທັນສອດຄ່ອງກັບສະພາບເງື່ອນໄຂຕົວຈິງ, ກະຍັງມີການຂຸດຄົ້ນ ມີການລັກລອບຂຸດຄົ້ນຢູ່. ສະນັ້ນເຮັດແນວໃດເພື່ອວ່າໃຫ້ປັບເຂົ້າສູ່ລະບຽບກົດໝາຍ? ສະນັ້ນພາກສ່ວນກ່ຽວຂ້ອງກໍຕ້ອງເປັນແບບເປັນຢ່າງໃນການຈັດຕັ້ງປະຕິບັດກົດໝາຍໃຫ້ມັນເຂັ້ມມັນງວດອີ່ຫຼີເນາະ. ຖ້າວ່າມີການລັກລອບຂຸດຄົ້ນ ເຮັດໃຫ້ມີຕາຝັ່ງເຈື່ອນບໍ ມີສ້າງຜົນກະທົບຕໍ່ສິ່ງແວດລ້ອມຕ່າງໆ ກໍຕ້ອງໄດ້ດຳເນີນມາດຕະການຢ່າງເຂັ້ມງວດເນາະ, ປະເມີນສະຖານໜັກຫຼືວ່າເບົາ, ເຮັດຕາມກົດໝາຍລະບຽບການເຮົາກໍມີແລ້ວເດ້. ບັນດາກົດໝາຍ ນິຕິກຳ ລວມກົດໝາຍ ພວກເຮົາມີເບິດຄົບຊຸດໝົດລະ, ແຕ່ວ່າຂັ້ນຕອນໃນການຈັດຕັ້ງປະຕິບັດບາງອັນກໍຍັງຢາກເຄັ່ງ ກໍຍັງຢາກຍານຢູ່ວ່າຊັ້ນຊະ, ຍັງຢາກຍານຢູ່ ເຮັດໃຫ້ບາງອັນມັນກໍຍັງບໍ່ສອດຄ່ອງເນາະ, ມັນກໍຍັງມີການລັກລອບ ລັກລະເມີດຢູ່. ການຂຸດຄົ້ນບໍ່ຫີນບໍ່ຊາຍນີ້ກໍແມ່ນຢູ່ດອກ, ມັນກໍມີການປະກອບສ່ວນຢ່າງຕັ້ງໜ້າແຫຼະ ເຂົ້າໃນການພັດທະນາເສດຖະກິດສັງຄົມ, ໂດຍສະເພາະເສດຖະກິດພື້ນຖານໂຄງລ່າງເຮົາມີການພັດທະນາຂຶ້ນ, ການປຸກສ້າງອາຄານຕ່າງໆ ຖະໜົນຫົນທາງຕ່າງໆ ກໍຍິ່ງຈະຕ້ອງໄດ້ມີຄວາມຕ້ອງການສູງເນາະ ໃນການນຳໃຊ້ຊັບພະຍາກອນດັ່ງກ່າວ. ແຕ່ວ່າເຮັດແນວໃດເພື່ອວ່າໃຫ້ມັນມີຄວາມຍືນຍົງເນາະ, ມີຄວາມຍືນຍົງ ບໍ່ສ້າງຜົນກະທົບຫຼາຍຕໍ່ສິ່ງແວດລ້ອມ, ພວກເຮົາກໍຕ້ອງມີກົດໝາຍ ຫຼືວ່ານິຕິກຳລຸ່ມກົດໝາຍໃນການບັງຄັບໃຊ້ເນາະ, ເຮັດແນວໃດມັນຈະມີຄວາມຍືນຍົງ, ເຮັດໃຫ້ນັກລົງທຶນ ຫຼືວ່າຜູ້ປະກອບການນີ້ນະ ຫັນເຂົ້າສູ່ລະບຽບກົດໝາຍໃຫ້ມັນເຂັ້ມງວດເນາະ. ມາຕໍ່ທີ່ຫ້າແຂວງເປົ້າໝາຍ ຝຶກອົບຮົມການເກັບກຳຂໍ້ມູນປາບສັດຕູພືດ ແລະກະການກວດກາປາບສັດຕູພືດ. ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຈັດຊຸດຝຶກອົບຮົມເນາະ ກ່ຽວກັບການເກັບກຳຂໍ້ມູນຢາປາບສັດຕູພືດ ແລະ ການກວດກາຢາປາບສັດຕູພືດ ຂອງເຈົ້າໜ້າທີ່ກວດກາຢາປາບສັດຕູພືດ ປະຈຳຫ້າແຂວງເນາະ, ປະຈຳຫ້າແຂວງເປົ້າໝາຍຂອງໂຄງການ, ເຊິ່ງເປັນກິດຈະກຳທີ່ສ້າງຄວາມເຂັ້ມແຂງໃຫ້ແກ່ວຽກງານປູກຝັງ, ໂດຍສະເພາະແມ່ນການສ້າງເຈົ້າໜ້າທີ່ກວດກາປາບປາມສັດຕູພືດ ໃນວັນທີ 14 ພຶດສະພານີ້, ໂດຍການເປັນປະທານຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ, ມີຫົວໜ້າກົມ ຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງນີ້ເຂົ້າຮ່ວມ. ການປາບສັດຕູພືດແມ່ນປັດໄຈການຜະລິດສຳຄັນທີ່ໃຊ້ເຂົ້າໃນການປູກຝັງ, ເຊິ່ງໄລຍະຜ່ານມາ ກົມປູກຝັງກໍໄດ້ມີຄວາມພະຍາຍາມໃນການຄຸ້ມຄອງວຽກງານດັ່ງກ່າວໃຫ້ຖືກຕ້ອງຕາມລະບຽບກົດໝາຍ. ໃນນີ້ໄດ້ມີດຳລັດວ່າດ້ວຍການຄຸ້ມຄອງການປາບປາມສັດຕູພືດ, ຂໍ້ຕົກລົງວ່າດ້ວຍການຄຸ້ມຄອງການດຳເນີນທຸລະກິດປາບສັດຕູພືດ, ຂໍ້ຕົກລົງວ່າດ້ວຍການຂຶ້ນທະບຽນວິຊາການປາບສັດຕູພືດ, ຄຳສັ່ງວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ, ຕິດຕາມກວດກາການນຳໃຊ້ເຂົ້າຈຳໜ່າຍ ແລະ ກະນຳໃຊ້ແນວພັນ, ຝຸ່ນ, ຢາປາບສັດຕູພືດ ແລະ ອື່ນໆ ໂດຍມີຈຸດປະສົງເພື່ອຄຸ້ມຄອງການຜະລິດ, ການນຳເຂົ້າ, ການຈຳໜ່າຍ, ລວມທັງການເຄື່ອນຍ້າຍຢູ່ພາຍໃນການສົ່ງຢາປາບພືດປົນກັບເຄື່ອງອຸປະໂພກບໍລິໂພກ, ເຊິ່ງມີຄວາມສ່ຽງຕໍ່ການປົນເປື້ອນ ແລະ ອັນຕະລາຍຕໍ່ຄົນ, ຕໍ່ສັດ ແລະ ສິ່ງແວດລ້ອມ. ເອົາ ອັນນີ້ກໍເປັນຫ້າແຂວງເປົ້າໝາຍເນາະ, ຝຶກອົບຮົມກ່ຽວກັບການເກັບກຳຂໍ້ມູນຢາປາບສັດຕູພືດ ແລະ ການກວດກາຢາປາບສັດຕູພືດ. ອອກຈາກຂ່າວເກີດຂຶ້ນຢູ່ພາຍໃນນະຄອນຫຼວງວຽງຈັນ, ພວກເຮົາຈະໄປທາງທ້ອງຖິ່ນເນາະ, ຈະໄປຂ່າວທ້ອງຖິ່ນ ໄປທາງແຂວງຜົ້ງສາລີກ່ອນເນາະ. ກອງປະຊຸມປຶກສາຫາລືຮ່າງເນື້ອໃນບົດບັນທຶກຄວາມເຂົ້າໃຈ ຫຼືວ່າ MOU ໂຄງການດຳລົງຊີວິດແບບຍືນຍົງ, ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ການອະນຸລັກສິ່ງແວດລ້ອມ ສຳລັບຊຸມຊົນບັນດາເຜົ່າຢູ່ເມືອງຍອດອູ ແລະ ເມືອງຜົ້ງສາລີ ແຂວງຜົ້ງສາລີ ຈັດຂຶ້ນໃນວັນທີ 13 ພຶດສະພານີ້ ຢູ່ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ, ໂດຍການເປັນປະທານຂອງທ່ານ ບຸນເດັກ ຫຼ້າສຸກັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີທ່ານນາງ ມະນີວັນ ວໍລະຈັກ ຜູ້ອຳນວຍການຮ່ວມມືກັບປະເທດລາວ CCL, ມີຜູ້ຕາງໜ້າ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ລາຍລະອຽດນັກຂ່າວແຂວງຜົ້ງສາລີມີລາຍງານ. ໂຄງການການດຳລົງຊີວິດແບບຍືນຍົງ, ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ການອະນຸລັກສິ່ງແວດລ້ອມ ສຳລັບຊຸມຊົນບັນດາເຜົ່າຢູ່ເມືອງຍອດອູ ແລະ ເມືອງຜົ້ງສາລີ ແຂວງຜົ້ງສາລີ ແມ່ນໂຄງການສ້າງຄວາມເຂັ້ມແຂງແກ່ຊຸມຊົນບັນດາເຜົ່າ, ເຮັດໃຫ້ພວກເຂົາສາມາດປັບປຸງຊີວິດການເປັນຢູ່ ແລະ ເພີ່ມຂີດຄວາມສາມາດໃນການປັບຕົວເຂົ້າກັບການປ່ຽນແປງທາງດ້ານດິນຟ້າອາກາດ ໂດຍຜ່ານການສົ່ງເສີມນິເວດກະສິກຳ, ການພັດທະນາຕ່ອງໂສ້ການຄ້າ ແລະ ການອະນຸລັກປ່າໄມ້ ກໍຄືຊີວະນານາພັນ, ເຊິ່ງໂຄງການເຄື່ອນໄຫວວຽກງານຢູ່ໃນ 15 ບ້ານເປົ້າໝາຍຂອງເມືອງຍອດອູ ແລະ ເມືອງຜົ້ງສາລີ, ຈັດຕັ້ງປະຕິບັດຈົນຮອດວັນທີ 31 ສິງຫາ 2029, ໃຊ້ງົບປະມານທັງໝົດ 520,000 ເອີໂຣ, ເທົ່າກັບ 12 ຕື້ 550 ລ້ານກີບ. ຖ້າໂຄງການສຳເລັດ, ປະຊາຊົນບັນດາເຜົ່າ 1,233 ຄົວເຮືອນ, ນັກຮຽນ 1,000 ຄົນ, ຄູ 25 ຄົນ ຈະໄດ້ຮັບຜົນປະໂຫຍດໂດຍກົງຈາກໂຄງການ ແລະ 30,000 ຄົນ ຈະໄດ້ຮັບຜົນປະໂຫຍດໂດຍທາງອ້ອມ. ອອກຈາກແຂວງຜົ້ງສາລີມາຕໍ່ທີ່ແຂວງບໍລິຄຳໄຊ, ພິທີປາຖະກະຖາຫວນຄືນມູນເຊື້ອວັນກຳມະກອນສາກົນຄົບຮອບ 140 ປີ, ວັນເກີດທ່ານ ກັກ ມັກ ຄົບຮອບ 208 ປີ, ວັນໄຊຊະນະບັ້ນຮົບດຽນບຽນຟູ ຄົບຮອບ 72 ປີ, ວັນໄຊຊະນະສະຫະພາບໂຊວຽດເໜືອຟາຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຄົບຮອບ 81 ປີ, ວັນຜ່າວົງປິດລ້ອມກອງພັນທີ 2 ວີລະຊົນ ທົ່ງໄຫຫີນ ແຂວງຊຽງຂວາງ ຄົບຮອບ 67 ປີ ແລະ ວັນເກີດປະທານໂຮຈິມິນ ຄົບຮອບ 136 ປີ. ວີລະກຳຕົນໂຄກຢ່າງມະຫັດສະຈັນຂອງຜູ້ນຳພັກ ແລະ ແນວລາວຮັກຊາດ ຄົບຮອບ 66 ປີ, ຈັດຂຶ້ນໃນວັນທີ 12 ພຶດສະພານີ້ ຢູ່ພະແນກການເງິນແຂວງບໍລິຄຳໄຊ, ມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ລາຍລະອຽດນັກຂ່າວແຂວງບໍລິຄຳໄຊມີລາຍງານ. ມູນເຊື້ອວີລະກຳວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ແຂວງຊຽງຂວາງ ແລະ ວັນວີລະກຳຕົນໂຄກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດ ພາຍໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນຕໍ່ສູ້ຂອງກອງທັບ ແລະ ປະຊາຊົນລາວຢ່າງແທ້ຈິງ. ນ້ຳໃຈສູ້ຮົບ, ພີລະອາດຫານ ແລະ ໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາຊະນະກັບຈັກກະພັດຜູ້ຮຸກຮານ ແລະ ລູກແຫຼກຕີນມື. ການໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳໄປສູ່ເຂດທີ່ໝັ້ນປະຕິວັດຢ່າງປອດໄພ ຍ້ອນການນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງປະທານໄກສອນ ພົມວິຫານ, ຍ້ອນນ້ຳໃຈຮັກຊາດອັນແຮງກ້າຂອງບັນດາຜູ້ນຳເຮົາທີ່ມີຄວາມກ້າຫານຕັດສິນໃຈຕໍ່ສູ້, ຍອມເສຍສະຫຼະ, ມີຄວາມປີຊາສາມາດຂົນຂວາຍສຶກສາອົບຮົມສາລະວັດທະຫານ, ເຮັດໃຫ້ສັດຕູກາຍເປັນມິດຮ່ວມຕາຍນຳກັນ, ຍ້ອນສາລະວັດທະຫານມີນ້ຳໃຈຮັກຊາດອັນດຸດດື່ມ, ເບື່ອໜ່າຍຕໍ່ອຳນາດການປົກຄອງຮຸ່ນປະຕິການ. ການປາຖະກະຖາໃນຄັ້ງນີ້ກໍເພື່ອສຶກສາອົບຮົມໃຫ້ພະນັກງານທົ່ວຂົງເຂດພະແນກການເງິນ ເພື່ອນຳມາເປັນພື້ນຖານເປັນບ່ອນອີງໃຫ້ແກ່ການຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ ເພື່ອປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ ທ່ານຜູ້ຟັງທີ່ເຄົາລົບ, ນັ້ນກໍແມ່ນຂໍ້ມູນຂ່າວສານທີ່ຜູ້ດຳເນີນລາຍການໄດ້ນຳເອົາມາສະເໜີໃຫ້ມິດລາຍການໄດ້ຮັບຊົມຮັບຟັງໃນມື້ນີ້, ກໍຫວັງວ່າຈະສ້າງຄວາມຮັບຮູ້ເຂົ້າໃຈໃຫ້ມິດລາຍການໄດ້ບໍ່ຫຼາຍກໍໜ້ອຍ. ມາເບິ່ງເວລາໃນປັດຈຸບັນນີ້ກໍຖືວ່າຫຍັບຈໍ່ໝໍ້ເຂົ້າມາເຕັມທີ່ແລ້ວ. ຕ້ອງຂໍຂອບໃຈມິດລາຍການທີ່ໃຫ້ກຽດຕິດຕາມຮັບຊົມຮັບຟັງລາຍການຂອງພວກເຮົາໂດຍດີຕະຫຼອດມາ. ມາເບິ່ງເວລາປັດຈຸບັນນີ້ໝົດລົງໄປພໍດີ. ເອົາເປັນວ່າ ເດດ ອະລຸນ ແກ້ວວິໄລ ພ້ອມດ້ວຍນາຍຊ່າງຄວບຄຸມພາບ, ຄວບຄຸມສຽງ ແລະ ທີມງານທຸກໆຄົນ ຕ້ອງຂໍຈາກລາຮັບຟັງທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໃນມື້ອື່ນ. ສຳລັບມື້ນີ້ ສະບາຍດີ.